ໝໍ້ແຂງບໍ່ຮັບ ໝໍ້ແຂງມັນຕ້ອງເສຍດ້ານໜຶ່ງ. ໂອ້ ເກັ່ງຂະໜາດເລີຍ ຄົນຄວາມ. ເປັນນັກສູ້ບໍ່ ເພາະຕອນນັ້ນມັນເຈັບຕີນ ຕີນມັນຫັກ ຕູ້ເອົາເຂົ້າໃນ. ຊາສອງໂຕ ໂອ້ ໂຫດເລີຍ. ແປດໂຕ ແປດໂຕ ພໍດີຂາດໂຕ. ມັນແຫບປີກກັນເອງເນາະ ມັນແຫບປີກກັນເອງ. ເຫຼືອແຕ່ພວກທົນເທົ່ານັ້ນຊິລອດ ຕອນນີ້ມັນກໍບໍ່ໄຫວ. ກຸ້ງກະຊິວ. ໂອ້ ນ້ຳຮົ່ວ. ໂຕນ້ອຍໆເລີ່ມໃຫຍ່ແລ້ວ ຕີເກັ່ງໆ. ໂຕໃດວະທີ່ຢູ່ຫັ້ນ ຈື່ໄດ້ ມາແລ້ວບັກ ສີ່ໂຕນັ້ນກຳລັງຊິຍ່າງ. ນີ້ມາຫຼົງໂຄກຕະຫຼອດ. ຊິມັງບໍ່ຖືກຝົນບໍ່ເນາະ. ໄກ່ແມ່ 14 ໄກ່ຜູ້ 4 ເປັນ 18. ຈົ່ງພໍ່ພັນໄວ້ເຮັດພໍ່ພັນເດ້ ໜຶ່ງ ສອງ ສາມ ກໍໂຕເມື່ອກີ້ ໂຕເຖົ້າ ໂຕໃຫຍ່ກວ່າໝູ່ ໂຕນ້ອຍຕີເກັ່ງ. ອັນນີ້ສອງໂຕ ໄກ່ພັນເນື້ອ ພໍດີເປັນ 20 14 ສີ່ ສອງ ພໍດີເປັນ 20. ລູກນ້ອຍສີ່ໂຕຢູ່ນີ້ ລູກນ້ອຍສີ່ໂຕ ຖ້າເປັນ 20 ແປດໂຕ ພ້ອມຂາຍໄດ້ແລ້ວ ມັນເດືອນປາຍແລ້ວ ຂາຍໄດ້. ອັນນີ້ພໍ່ພັນພໍ່ລູກ ດີແຕ່ແຕກໃໝ່ຢູ່ໃນແກັດຫັ້ນ ແປດໂຕ. ພໍ່ແມ່ດ່ຽວມີສີ່ໂຕເນາະ ໜຶ່ງ ສອງ ສາມ ສີ່ ເປັນສີ່ ແລ້ວກໍແມ່ຄູ່ສອງເປັນຫົກ ແລ້ວກໍແຕກໃໝ່ສອງເປັນແປດ ເປັນແປດໂຕ ແປດໂຕໝານ້ອຍ ລວມທັງໝົດໃຫຍ່ 20 ກາງແປດ ກາງພ້ອມຂາຍແປດ ແລ້ວກໍເລີ່ມໃຫຍ່ສີ່ ແລ້ວກໍນ້ອຍແປດ ເປັນ 20 20 ກັບ 20 ເປັນ 40 ໂຕໄກ່. ໂຕນັ້ນມັນໄກ່ ໄກ່ຕີ ມີແປດ ມີແປດ ມີສອງ ມີສອງ ໂອ້ ບໍ່ແມ່ນ 622 ໂອ້ເນາະ 8 822 ເປັນ 12 8 22 12 13 14 15 16 17 ໂຕແລ້ວເນາະ ໄກ່ຕີ. ມີໄກ່ງາມ ແມ່ໄກ່ລາດພໍ່ກະຕີເດ້ ລ້ຽງໄວ້ ເຮັດພັນເຮັດກິນໄປຊັ້ນລະ.